ສຸກແລ້ວ. ກໍບໍ່ມີຖົງໃສ່ລະ ຄືວ່າແນວນັ້ນ ຍັງຢາກໄດ້ຕື່ມຢູ່ນີ້. ກາບທັກທາຍສະບາຍດີທຸກໆຄົນເນາະ. ຕອນນີ້ກໍມາດົງມາປ່າ ມາກັບອ້າຍບຸນທຳ ມາກັນສອງຄົນ ມາຮອດທີ່ພັກເປັນທີ່ຮຽບຮ້ອຍ. ທາງມາບັກໄກໆ ທາງກະຍາກ ໃຊ້ເວລາມາກະເກືອບ 3 ຊົ່ວໂມງ ມາແຕ່ປະມານ 10 ໂມງ ມາແລ້ວກະເຮັດກິນ ກິນເຂົ້າ ຕັ້ງແຄມ ຕັ້ງຫຍັງຮຽບຮ້ອຍແລ້ວກະດັງໄຟ ດັງໄຟກະຍາກໆ. ໄປເບິ່ງກັນເລີຍພີ່ນ້ອງ. ກຸ່ມຄວັນເກີພຸ້ນນະ ດອນເຮົາຢູ່. ເອົາລົດຈັກມາສອງຄັນເລີຍພີ່ນ້ອງ ທີມງານຫາຢູ່ຫາກິນ. ນີ້ ອ້າຍບຸນທຳກະເຜົາປີ້ງໝູປ່າຢູ່. ຫົວໜ້າດອນນັ້ນ ນາຍພານໝູປ່າແບ່ງໃຫ້ຢູ່ໄລຍະທາງ. ບ່ອນເຮົາຢູ່ກໍແບບນີ້ແຫຼະ. ມື້ແລງຊິໄປຫາເລາະການເບິ່ງອີເຫັນ ໂຕເຫັນ. ຢູ່ນີ້ກໍກົກກະບົກບັກໃຫຍ່ ຫຼົ່ນປຸກປັກປຸກປັກຢູ່ ແຕ່ຍັງບໍ່ມີສຽງໝູມາກິນໝາກກະບົກປຸກປັກປຸກປັກ ຍິນແຕ່ມັນຕົກ. ສະບາຍດີ ສະບາຍດີ ສະບາຍດີ. ມື້ນີ້ມາປ່າກັບບ່າວພູທອນພຸ້ນມື້ນີ້. ໝານແລ້ວໄດ໋ ໄດ້ຊີ້ນໝູປ່າ ໄດ້ກິນຊີ້ນໝູປ່າແລ້ວໄດ໋ນີ້ໄດ໋. ຫົວໜ້າດອນວ່າໃຫ້ ຫົວໜ້າດອນປັນໃຫ້ ພໍ່ເພິ່ນຢູ່ຄຳທາງ ປັນໃຫ້ມາກິນແລງພຸ້ນເດ້. ຂ້ອຍເຂົ້າໄປເອົາຜ້າຢາງມາມຸງດອນດັງໄຟນີ້ແຫຼະ. ພໍດີລາວເວົ້າໄດ້ໝູປ່າ ລາວທ່າ ໝານເລີຍ ອ້າຍບຸນທຳ ໝານເລີຍ. ເປັນຕາແຊບເນາະ. ໃກ້ຊິສຸກແລ້ວຕິນີ້? ໃກ້ແລ້ວ ໃກ້ແລ້ວ. ເລີ່ມໄດ້ ເລີ່ມໄດ້. ນ້ຳລາຍແຕກແລ້ວນີ້ ຫິວເຂົ້າເລີຍ ຍັງບໍ່ໄດ້ກິນເຂົ້າຢູ່. ເຮົາປີ້ງແລ້ວຊິເລີ່ມກິນເຂົ້າ ແລ້ວກະອີ່ມໜຳສຳລານ ແລ້ວກະພັກຜ່ອນໜ້ອຍໜຶ່ງ ແລ້ວກະຈັ່ງວ່າກັນເນາະ ເລື່ອງໄປ. ແລ້ວວ່າເພິ່ນມີຕັດ ປິດໄວ້ກ່ອນເນາະ. ເຮັດໄມ້ມາສັກນີ້ເນາະ ຫຼືເຮັດຮອຍຂອງ ເຮັດແລ້ວ ຮອຍເຜັດເກືອເປັນນົວເລີຍ. ຕັກໃສ່ໂຕເຮັດໝ່ອງຫາງໃຫ້. ໂອ້ ສຸກແລ້ວ ສຸກແລ້ວ ພຸ້ນນະ ສຸກແລ້ວ ຈັ່ງຊີ້ແລ້ວບໍ່? ນີ້ ໃສ່ມີດມາ. ມັນມີຕົວເຈົ້າລາງນີ້ແຫຼະ. ເຂົ້າດີບໍ່? ຈັກ ຢູ່ດ້ວຍກັນ. ເອົາຄາຫັ້ນເລີຍເນາະ. ຊິເຂົ້າເຈົ້າເດ້. ຂອງເຈົ້າມີຫຼາຍ ກິນເຈົ້າກ່ອນກໍໄດ້. ຂອງຂ້ອຍຊຽງໃໝ່ມັນຊືດ ເຈົ້າເປັນຫຍັງ? ເຈົ້າບໍ່ຊືດບໍ່? ບໍ່. ຟູບໍ່? ເອົ້າ ບໍ່ຟູກໍໄດ້ນະ ບ່ອນເຈົ້ານາງ. ໂອ້ຍ ກິນເຂົ້າດົງເຂົ້າປ່າບັດນີ້ ກິນເຂົ້າຢູ່ດົງຢູ່ປ່າ. ຊ່ວຍໝົດເນາະ. ລອງດູ. ລອງມັນກໍແຊບຢູ່ແລ້ວ. ຍອດ. ຫຼາຍກ່ອນ ເອົາເຂົ້າມາກິນ ຊືດເອົາຕົວນັ້ນ ຊືດນະ ຂ້ອຍໃສ່ຖົງຢາງ ເຂົາເຈົ້າບໍ່ຊືດບໍ່? ເວົ້າດັງໆແດ່. ມາກັນສອງຄົນ ປືນສອງບອກ ລົດສອງຄັນ ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ຕົວໃຫຍ່ໄດ້ພຸ້ນນະ ໄດ້ກິນໝູປ່າພຸ້ນນະ ເພິ່ນປັນໃຫ້ ອັນນີ້ບໍ່ໄດ້ເອງຈັກເທື່ອ ໄດ້ໃຫ້ໂຊກໃຫ້ໝານໄດ້. ເຂົ້າໄດ້ບັດນີ້ເດ້. ອັນນີ້ງາມເລີຍບໍ່? ເບິດເທົ່ານັ້ນ. ໂອ້ ຍັງແຂງຢູ່. ນີ້ ມາ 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 ກິນເຂົ້ານຳກັນຄົນເອີຍ. ນີ້ ປີ້ງໝູປ່າຄົນນີ້ ແຊບໆນຳກັນ ຮອກກໍໄດ້ອາຫານດີໂລດໄດ໋ນີ້ໄດ໋. ຊີມເບິ່ງກ່ອນເດີ. ມາ ມາ ເປັນໃດ? ປີ້ງໝູປ່າ ຄັກປານຫຍັງເນາະ. ໂອ້ຍ ສຸດຍອດຢູ່ແລ້ວ. ມາ ມາ ແຊບ ຄົນນີ້ ຮອບທີສອງ ຈັກຮອບມັນຊິໄດ້ນຳໝູ່ຄົນນີ້ ຊອມເບິ່ງນຳກັນ. ແຈ່ວ ຕຸຍ ຕຸຍ ຄັກເລີຍ ສົມກັບຊີ້ນໝູປ່າຄົນແຊບ. ໜັງມັນ ໜັງມັນໜາເດ້. ແຈ່ວ ແຈ່ວຊອຍ. ຄັກເນາະ. ຕອນນີ້ກະນອນພັກຜ່ອນ ສຽງກະແຕຮ້ອງພີ່ນ້ອງ. ໝາກກະບົກກະຫຼົ່ນ. ຄ່ຳແລ້ວທຸກຄົນ ກຽມຊິໄປກ້ານບັດນີ້ ໄປກັບອ້າຍບຸນທຳ ສອງຄົນ ໄປສອງຄົນ ດັງໄຟໄວ້ ກຽມໄປແລ້ວບັດນີ້ ຮະ ກຽມໄປກ່ອນພີ່ນ້ອງ ມາລຸ້ນນຳກັນວ່າຊິໄດ້ຫຼືບໍ່. ເອົາ ໝານແລ້ວ ຍິງນົກຄໍ່ສາມໂຕ ບໍ່ເຫັນໂຕໜຶ່ງ ແລ້ວກໍໄດ້ສອງໂຕ ສອງໂຕກໍໝຸ່ນແລ້ວເນາະ ກໍໄດ້ສອງໂຕ ໝຸ່ນຕຸ້ຍ ຫາມັນກ່ອນ ຍັງໂຕໜຶ່ງ. ໝານແລ້ວ ໝານແລ້ວ ມານີ້ ເກັບໃສ່ຖົງ ໄດ້ທັງເຕົ່າ ໄດ້ທັງນົກ ນົກກໍນົກຄໍ່ຢ່າງດີນີ້ແຫຼະ. ໂອ້ຍ ບໍ່ມີຖົງໃສ່ລະ ຄືວ່າແນວນັ້ນ ຍັງຢາກໄດ້ຕື່ມຢູ່ນີ້ ຖົງຢາງດອກ ຮອບປີເຫັນອີກ ເອົາອີກ. ສາມ. ໝານ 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 ໝານ. ໄປ ເລາະຕໍ່ບາດນີ້. ຮອດທີ່ເປັນທີ່ຮຽບຮ້ອຍພີ່ນ້ອງ. ອ້າຍບຸນທຳກໍມາແລ້ວ ດັງໄຟໄວ້. ມາຮອດຈົນ 1 ໂມງ 45 ນາທີ. ຢາກນອນແຮງ. ຢາກນອນແຮງ ຍ່າງບໍ່ໄຫວ ຂາຈົນລອຍ. ເປັນໃດອ້າຍບຸນທຳ ເມື່ອຍບໍ່? ບໍ່ເມື່ອຍ. ເອີຍ ນອນໄດ້ບໍ່ອ້າຍບຸນທຳ? ໄດ້ຢູ່. ໄດ້ຢູ່ເນາະ. ສະບາຍມາກ. ສະບາຍມາກ. ເອົາ ນອນແລ້ວບັດນີ້ໄດ໋. ນອນ. ບໍ່ໄດ້ໂຕໃຫຍ່ກໍໃຫ້ໄດ້ໂຕນ້ອຍ ພໍໄດ້ຢູ່ໄດ້ກິນພຸ້ນນະ. ກິນປາໄວ້ ກິນໃສ່ປາໄວ້ ມາພັກຜ່ອນພຸ້ນນະ. ມື້ຕອນເຊົ້າພຸ້ນແຫຼະ ພໍ້ກັນໃໝ່ພຸ້ນນະ. ການເມື່ອຄືນກະໄດ້ແຕ່ເວົ້າແຫຼະ ບັດໄປແລ້ວມັນກະ ໂອ້ ຢາກນອນແລ້ວເວົ້າ. ແມ່ນລະຫວາ? ນອນກ່ອນອ້າຍບຸນທຳອີກແລ້ວ. ທີມງານກ່ອນ ກ່ອນ. ຖ້າຂ້ອຍກ້ານເບິດຄືນກໍໄດ້ນະ ຂ້ອຍບໍ່ຢ້ານດອກ. ນອນກ່ອນເລີຍເນາະ. ເອີ ເພິ່ງເອົານີ້ຄັກເນາະ ບັດນີ້ເນາະ. ຄັກເລີຍ ຄືອູເດັກນ້ອຍເນາະ. ຄືວ່າໃຫຍ່ດີຂະໜາດ. ມານອນນີ້ກະ ເຂົ້າທ່າແລ້ວ ເຂົ້າທ່າແລ້ວ. ກໍມານອນເຮົາເສຍຢ່າງດຽວຫັ້ນ ມັນຢາກປຽກ ແຫ້ງແດ່ແລ້ວຕິ. ເອີ ໝາງແດ່ແລ້ວ. ໂອ້. ເອົາ ຄລິບນີ້ມາດຕະການ ມື້ນີ້ກະຊິປິດຄລິບກ່ອນພຽງເທົ່ານີ້ເນາະ ພີ່ນ້ອງເນາະ. ມື້ອື່ນລະຈຶ່ງຕໍ່ໃໝ່. ເຮົາຂໍຂອບໃຈຫຼາຍໆ.